ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວເນາະ. ບັນຍາກາດຍາມແລງໆ 4-5 ໂມງແລງເນາະ ຕອນນີ້ກໍຊິໄປຫາແມ່ເຖົ້າຄຳ ໄດ້ນ້ຳອີກ ສູບນ້ຳອີກຈັກໜ່ອຍເນາະ. ທັກທາຍສະບາຍດີຍາມແລງໆເນາະ ພໍ່ແມ່ພີ່ນ້ອງ. ພຸ້ນແມ່ເຖົ້າກໍຢືນຢູ່ທາງຫຼັງບ່າວຈຳມ່ຳພຸ້ນເນາະ. ບໍ່ບອກລາວມາສອດເອົາ ສອດເອົາກົງນີ້. ແມ່ເຖົ້າເພິ່ນຍ່າງມາແລ້ວເນາະ. ບໍ່ໄດ້ເມືອບໍ່ແມ່ເຖົ້າ? ມາເອີ້ນພວກ ຈູດແລະຖ່ານເຈົ້ານະ. ລ້ຽງຫຼານ. ເອີ ເຈົ້າລ້ຽງຫຼານບໍ່? ສາວນ້ອຍໄປໃສເກາະ? ຕັດໂພດໄມ້. ໂອ້ ລົມອີ່ຫຼີເນາະມື້ນີ້ເນາະ. ອ້າຍ ມອມແມມເລີຍ ຫຼິ້ນນ້ຳບໍ່ໜຽວ. ສະບາຍດີແມ່ເຖົ້າ. ສະບາຍດີ ສະບາຍດີ. ເອີ ທຸຍາໜຽວ ທຸຍາ. ສະບາຍດີ. ຮ່າ ຍິ້ມມອມແມມໝົດ. ໄດ້ຫຍັງກິນແລງ? ພີ່ມາເບິ່ງນ້ອງແມ່ເຖົ້າ ຍ່າງມາ. ໂອ້ຍ ຕົວແຮງ ປະປຸປະປຸປະ. ຍັງເບິ່ງດູ ມັນບໍ່ມີຫຍັງ. ໂອ້ຍ. ວັນທີ 22 ໄດ້ເລືອກຕັ້ງນີ້ ກໍຊິໄດ້ເມືອເຊໂນແລ້ວນີ້. ເຈົ້າກໍໄດ້ເມືອຫຼັກ 12 ບໍ່ເຈົ້າກໍ? ເຖົ້າແລ້ວເນາະ. ເຖົ້າແລ້ວປ້ອນບໍ່? ເຖົ້າກໍບໍ່ໄດ້ປ້ອນຕິ. ໂອ້ ໝົດແລ້ວເຖົ້າເນາະ. ເຈົ້າເບິ່ງນ້ຳປາແມ່ເຖົ້າ ມັນແຫ້ງ. ມັນຂອນໄປທາງນັ້ນ ຂອນໄປທາງນັ້ນ. ທາງນັ້ນບໍ່ເລິກນະ. ຄິດວ່າສາວນ້ອຍຢູ່ແລ້ວຊິໃຫ້ສອນກຸ້ງກັບສາວຫຼ້າໃຫຍ່ ກັບແມ່ນ້ອງໂຕໂນ່. ຢ່າໄປ ຕັດພຸດມາ. ຕັດພຸດມາກໍມາສອນ ຄ່ຳແຮງຂຶ້ນເດ້. ມີຢູ່ແຍງນີ້. ແຄມນ້ອງ ຕໍໄມ້ດູ່ ແລ້ວເບິດແລ້ວຈຶ່ງທຳຄວາມສະອາດອະນາໄມມັນແມ່ເຖົ້າເອີຍ. ໄດ້ຫຍັງກິນແລງເຈົ້ານະ? ຊື້ຂຽດ ຊື້ໜໍ່ມາກາງກິນ. ໝໍໄດ້ຢູ່ ໄດ້ເດ້ ເຂົາໄປການມາ. ເອີ ໄດ້ ຂຽດຫຍັງອັນຍາມນີ້? ຂຽດນ້ອງຄຳ ຂຽດນ້ອຍ. ເອີ ໜ້າກໍມີຢູ່ຍາມຝົນ ຂອງນ້ຳເຮີນ້ຳມັນດີເດ້. ເອີ ເອີ ໃນຫັ້ນເນາະ. ບ່ອນນ້ຳເຮົາໄຫຼລົງຫະບໍ່? ເອີ ນ້ຳໄຫຼລົງນະ. ເຕັມເລີຍບໍ່ຫະ? ເຕັມ ມັນກໍອອກແຕ່ເຮີບ ມັນກໍພົ້ນທີ່ເຮົາເຮີບຫັ້ນນະ. ເອີ ມັນກຳລັງຊິ ເຮີບແລ້ວມັນຢູ່ເທິງພີ້. ໂອ້ ເຈົ້າຂຶ້ນບ້ານນີ້ເຂົາກໍໄດ້. ນີ້ມັນອອກເນາະ ນ້ຳມັນໃສເນາະ. ເອີ ນ້ຳມັນເຮົາມັນອອກບາດນີ້. ອໍ ປົກກະຕິເຮົາໄງ່ເດ້ ຮອດຍາມມັນເນາະ. ເອີ ຮອດເຂົາໄງ່ກໍໄດ້ ເຂົາແລ່ນໃຫ້ເຮົາກ່ອນ. ອໍ ພໍດີນ້ຳໜອງ ພໍດີນ້ຳມັນໄປເຕັມ ເອີ ມັນກໍອອກແລ້ວນີ້ ຢູ່ເທິງນີ້ ຮ້ອງຄືຍາມຝົນ. ຮ້ອງຄືຍາມຝົນນີ້. ຈັ່ງແລ້ວຍັງບໍ່ທັນໄດ້ລົງໄປເບິ່ງ. ເອີ ມີຫຼາຍບໍ່ນ້ຳນະ? ຫຼາຍລະ. ບໍ່? ໂອ້ ໄຫຼລົງຮອດພຸ້ນເລີຍຕິ? ຮອດພຸ້ນເລີຍ ໄຫຼອອກຮອດ ຮອດທໍ່ອັນໃດ? ທໍ່ຢູ່ຫຼັງແຖວນີ້. ເອີ ແຖວ ໂອ້ ແຖວອັນນ່າ ຜັກຂະແຍງນີ້ບໍ່? ນ້ຳເຕັມແລ້ວເນາະ. ໂດຍ ໂດຍ. ຫຼາຍມື້ນະ ບ່າວຈຳມ່ຳກັນ ເກືອບເຂົ້າເດືອນໜຶ່ງແຫຼະ ສູບນ້ຳໜອງນີ້ ແມ່ນ ຊິໄດ້ປາຈັກໂຕ ຊິກຸ້ມຄ່າ ຫຼືຊິຫຼຸບ. ມາທາງພີ້ບໍ່? ມື້ນີ້ລົມແມ່ເຖົ້າ ເຮົາລະຄິດຢ້ານຝົນຕົກວັນທີ 20 ປາຍ ໄດ້ຍິນຂ່າວວ່າຝົນຊິຕົກວັນທີ 20 ປາຍ. ໂອ້ຍ ອັນນີ້ກໍຍັງບໍ່ທັນແຫ້ງ ຍັງພຽງຫົວເຂົ່າ ບາງບ່ອນທາງນີ້ພຽງບໍ່ຮອດ ພຽງໜ້າແຂ້ງ ມືດູດມືບໍ່. ໄປຫາເງິນກໍປານນັ້ນໄດ໋ນີ້ ແລ້ວເລີຍ ລົງໃຕ້ພຸ້ນແຫຼະ ລົງປາກເຊພຸ້ນແຫຼະ ໃຫ້ສາວຫຼ້າໃຫຍ່ຢູ່ເຮືອນກັບໂຕໂນ່. ໄປເຮັດນຳມັນພີ່ນ້ອງ ອາກາດຍາມແລງໆ ພໍ່ແມ່ພີ່ນ້ອງ. ເຖົ້າເພິ່ນກໍລ້ຽງຫຼານ. ໂອ້ຍ ແມ່ເຖົ້າ ເປັນແນວໃດຫະ? ອີຫຍັງດາດນະ? ໄຂ້ແລ້ວ ໄຟ ໂອ້ຍ ເອົາອັນນະໃສ່ເດີ. ເບິ່ງດູຫະ ໂອ້ຍເນາະ ໄຟດາດກໍເຈັບແລ້ວນີ້ ໂອ້ຍ ໄປທາງກັບໄຂ້ ໄປເລື່ອງໄຂ້ກໍເຮົາໄປເດີ ສົມມຸດວ່າເຮົາເອົາລະໂມຍເດີ ອັນຕະລາຍເດ້ ເບິ່ງເດ້. ນັ່ງລົງ ນັ່ງລົງ. ຈ່ອຍແບບຈ່ອຍ ປ່ຽນສີເນາະ ຄືຄົນບໍ່ມີເລືອດມີຢາງເນາະ. ເອົາ ຖາມບ່າວພາມີ ອັນ ນ້ອງລາຕີເປັນຫຍັງບໍ່ສຳບາຍ? ໄຂ້ອອກຕຸ່ມເນາະ ໂອ້ຍ. ກະເອົາໂພດໄມ້ໄປໄວ້ແລ້ວ ມາຊ້ອນກຸ້ງກັບສາວຫຼ້າໃຫຍ່ ແມ່ນ້ອງໂຕໂນ່ເດີ ພໍໄດ້ກິນແລງນີ້. ສະບາຍດີສາວນ້ອຍ. ອໍ ຕັດຊ່ຳນີ້ກ່ອນ ຫານີ້ຊ້ອນກຸ້ງນີ້ ພໍໄດ້ກິນແລງ. ເອົາໄປໄວ້ແລ້ວມາເດີ ມາຊ້ອນກຸ້ງນີ້. ບັນຍາກາດແຄມໜອງ ພໍ່ແມ່ພີ່ນ້ອງ ອັນນີ້ກໍແກນມັນຫຼຸດເນາະ ເພາະວ່າຫັນໄປຫັນມາພັດກ່ຽວນັອດຫັກ ຫັກຄາ ຕ້ອງໄດ້ອອກມາແລ້ວມາເຊື່ອມ ເຊື່ອມຕິດ ຈຶ່ງຄ່ອຍຫັນອອກນີ້. ບັນຍາກາດຍາມແລງໆ ຄືແຄມໜອງສາບ່າວຈຳມ່ຳ ອັນນີ້ກໍຕໍໄມ້ດູ່. ມາພີ້ສາວນ້ອຍ ມາພີ້ ນີ້ເອົາມັນຫຼິ້ນນ້ຳຢູ່ພີ້. ສະບາຍດີແມ່ນ້ອງໂຕໂນ່ ບໍ່ເຫັນໜ້າເນາະ. ສະບາຍດີ ຍິ້ມງາມໆໜ້ອຍກວ່າ. ສະບາຍດີລູກໂຕໂນ່ ໄອ້ໂນ່ ສະບາຍດີກ່ອນ ສະບາຍດີກ່ອນ ເລັວໆ ສະບາຍດີ ສະບາຍດີເດີລູກ ສະບາຍດີ. ສາວຫຼ້າໃຫຍ່ກັບອັນສາວນ້ອຍກຳລັງຊິຊ້ອນກຸ້ງ ຫຼາຍມື້ແລ້ວ ເກືອບເຂົ້າເດືອນແລ້ວເນາະ ບໍ່ໄດ້ລົງຄລິບ. ໂອ້ຍ ແມ່ເຖົ້າກໍ ນັ້ນນີ້ ຂີ້ຕົມໝົດເລິກ. ຄິດຮອດພໍ່ເຖົ້າຢູ່. ຫອຍນະເກັບເບິດ. ເບິ່ງ ຊິໂຍນຄູ່ໃຫ້ອີ່ແມ່ນີ້. ສາວຫຼ້າໃຫຍ່ຮັບເດີ. ບໍ່ແລ້ວ ເຈົ້າກໍຈັບໄປເລີຍ. ບໍ່ນະ ຂ້ອຍຢູ່ເທິງນີ້. ໄອ້ໂນ່ບໍ່ຢາກລົງບໍ? ເຈົ້າກໍອອກແຕ່ນັ້ນລະວະເຮີ້ຍ. ເຈົ້າມາຂຶ້ນທາງເກົ່າເດີ ຂຶ້ນທາງຕໍ່ນີ້ ມັນມີມອງ. ເອີ້ນແມ່ບໍ່ລູກ? ຖືກປາຄໍ່ໂຕດຽວລະ. ຮະ? ຖືກບໍ່ສາວຫຼ້າໃຫຍ່? ປາບູ່ບໍ່? ຫຼຸດແລ້ວ. ຫາ ຕື້ນຢູ່ທາງນີ້ ມັນເລິກທາງພຸ້ນ. ສອດແລ້ວກໍມາຂຶ້ນຢູ່ບ່ອນເກົ່າ. ມາທາງພາກພີ້ກ່ອນ ພາກສາວນ້ອຍພີ້. ນີ້ເນາະ ພາກັນສອດ. ແຄມໆ ເຮີ້ຍ ແຄມໆ. ມັນກໍລົງມາໄດ້ເລີຍ. ໂຕນ້ອງ ສະບາຍດີລູກ. ຫຼັບຕາ. ສະບາຍດີ. ສະບາຍດີ. ເບິ່ງອີ່ແມ່ສອນກຸ້ງ. ເບິ່ງອີ່ແມ່ສອນ. ໜອງກວ້າງ ເພື່ອຊິຍ່າງອ້ອມ. ເຈົ້າກໍຈະຍ່າງໄວກວ່າເຮີ້ຍ ຖ້າສາວນ້ອຍນະກວ່າ. ມັນເຫັນອີ່ຫຍັງດູດ ຂີ້ຕົມມັນເລິກ. ຂ້ອຍເຫັນອີ່ຫຍັງໝຸ່ນຕິ ປາບ້ວນ. ຈັກໜ້ອຍນີ້ ຈັກໜ້ອຍ ສອນກຸ້ງກິນແລງນີ້. ໂຄ້ງເລີຍແມ່ນ້ອງໂຕໂນ່ ໂຄ້ງເລີຍ ໂຄ້ງເລີຍ ຊິຕຳມອງ. ຕຳຢູ່ບໍ່ເຮີ້ຍ? ມີບໍ່ຫັ້ນ? ນີ້ ຕໍໄມ້ດູ່ ໂອ້ຍ ນ້ອງ ຕໍໄມ້ດູ່ຕັ້ງແຕ່ສະໄໝໃດລະ 20 ກວ່າປີ. ຖ້າສາວນ້ອຍແດ່ເຈົ້າກະ ຍິ້ມແດ່ສາວຫຼ້າໃຫຍ່ ຄົນສວຍ. ຈັບຈ້ອມເຂົ້າກັນກ່ອນສາວຫຼ້າໃຫຍ່. ດຶງໄປດຶງມາ ມາລຸ້ນກັນວ່າຊິມີຫຼືບໍ່. ປາໂຕ ເບິ່ງດູຫາ ໂອ້ ກຸ້ງໂຕໃຫຍ່ອີ່ຫຼີ ພຸ້ນ ພາມີປາບູພ້ອມເນາະ ເກັບຊະໜ້ອຍ ເກັບ. ມັນຕາຍບໍ່ປາບູນະ? ບໍ່ແລ້ວ. ອ້າວ ມັນຄືແຂງ ຊະໜ້ອຍຈັບ ມັນຄືແຂງ. ປາບູກໍເປັນອັນນີ້ແຫຼະ ມັນຢູ່ໃນນ້ຳມັນກໍຕິງ. ເບິ່ງຄືມັນບໍ່ຫາຍໃຈ. ໜຽວກໍມີບໍ່? ມີຢູ່ແລ້ວ ມັນຕົວນ້ອຍ. ເອົາ ໄດ້ສອງໂຕ. ປາບູນ້ອຍຫຼາຍໆ ລູກມັນ. ຫອຍກໍເອົາໂລດ ຫອຍໃຫ້ສາວນ້ອຍ ເອົາບໍ່ຫອຍນະ? ເອົາເບິດເນາະ ພໍໃນອ້ອມ. ຄືບໍ່ເອົາອັນນັ້ນຕ່າງຫາກ? ນີ້ກະໂຫຼງນ້ອຍນີ້. ໃສ? ສີດຳ. ແຊລາໃຫຍ່ເພິ່ນກະທາລິບສະຕິກເດ້ລົງໜອງ. ທາລິບສະຕິກແຕ່ງໜ້າຈົບເຈືອເດ້. ບາດດຽວເດ້ນີ້ ຫາກະບາດດຽວນີ້ນີ້ເນາະເຮີ້ຍ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ແມ່ນ້ອງໂຕໂນ່ ສາວນ້ອຍ ແມ່ເຖົ້າຄຳ ພໍ່ເຖົ້າຄູນ ແມ່ເຖົ້າແກ້ວແດ່ເດີ. ໂດຍມາຮອດນີ້ ບ່າວຈາມຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈາມຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈາມຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ. ຄິດສິ່ງໃດກໍໄດ້ສິ່ງນັ້ນສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ ໄປໃສມາໃສຕະຫຼອດປອດໄພເດີພໍ່ແມ່ພີ່ນ້ອງ. ລືມໄປບໍ່ໄດ້ກໍຂໍຂອບບຸນຂອບຄຸນປ້າວັນທີ່ຄອຍຊ່ອຍເຫຼືອບ່າວຈາມຳຕະຫຼອດມາ ແລະແມ່ເຖົ້າຄຳເນາະ. ຂໍໃຫ້ປ້າວັນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໝັ້ນຍືນ ໝັ້ນຍືນເດີປ້າເດີ ຢູ່ດີມີແຮງ ໄປໃສຕະຫຼອດປອດໄພ. ເອົາ ບ່າວຈາມຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າ. ສະບາຍດີເດີແມ່ນ້ອງໂຕໂນ່ ສາວນ້ອຍ ສະບາຍດີ.